ສະບາຍດີທຸກຄົນ, ມື້ນີ້ແມ່ປຸ້ຍຊິມາຕຳແຈ່ວໜໍ່ໄມ້ສົ້ມກິນກັບປີ້ງປາທູໜຶ້ງເດີ ແລ້ວກະມີໝາກແຕງຍີ່ປຸ່ນເນາະ. ກ່ອນອື່ນແມ່ປຸ້ຍຊິມາຕຳແຈ່ວເດີ, ແຈ່ວກໍຊິມີໝາກພິກ ມີຜັກທຽມເນາະ, ແມ່ປຸ້ຍກໍໃສ່ແປ້ງນົວລົງໄປ, ແມ່ປຸ້ຍຈະຕຳທຸກຢ່າງໃຫ້ມັນແຫຼກໆເນາະ. ຫຼັງຈາກແຫຼກແລ້ວ ແມ່ປຸ້ຍຈະເອົາໝາກພິກຫยวກກັບຜັກບົ່ວ ໃບຜັກບົ່ວທີ່ແມ່ປຸ້ຍປີ້ງຫັ້ນລົງໄປໃສ່ເນາະ. ແມ່ປຸ້ຍຈະຕຳໄປຕຳມາຄືເກົ່າເດີທຸກຄົນ ໃຫ້ທຸກຢ່າງແບບມັນໂອເຄແລ້ວເນາະ. ແມ່ປຸ້ຍຈະເອົາໜໍ່ໄມ້ສົ້ມໃສ່, ໜໍ່ໄມ້ສົ້ມຈື່ບໍ່ ເຫຼືອແຕ່ມື້ທີ່ແມ່ປຸ້ຍອ່ອມໄກ່ພຸ້ນແຫຼະເນາະ, ທີ່ແມ່ປຸ້ຍວ່າແມ່ປຸ້ຍຕົ້ມໃສ່ຕູ້ເຢັນໄວ້ນະທຸກຄົນ. ແມ່ປຸ້ຍອັນເອົາມາຕຳໃສ່ກັນເດີ, ເພາະວ່າທີ່ຈິງແລ້ວກໍຕຳແຈ່ວໜໍ່ໄມ້ສົ້ມຈະບໍ່ໃສ່ໃບຜັກບົ່ວອີ່ຫຍັງເຄື່ອງຫຍັງຫຼາຍປານນີ້ເນາະ. ແຕ່ບັງເອີນວ່າໜໍ່ໄມ້ສົ້ມແມ່ປຸ້ຍໜ້ອຍໜຶ່ງເນາະ, ແລ້ວກະມະເຂືອຂື່ນເກັບມາແຕ່ສວນນະ ຈັກຫຼົງໄປຖິ້ມທາງໃດບໍ່ເຫັນ, ກໍເລີຍວ່າເອົາໝາກພິກຫยวກໃສ່ນຳເນາະ ໃຫ້ມັນຫຼາຍໆໜ້ອຍໜຶ່ງເນາະ, ແລ້ວກໍເລີຍເຮັດເປັນສະໄຕນີ້ເອົາຊະເນາະ. ແຕ່ກະໜ້າຈະໂອເຄເນາະທຸກຄົນ. ຕຳແຈ່ວໜໍ່ໄມ້ສົ້ມສະໄຕໃໝ່ເນາະ. ນີ້ແມ່ປຸ້ຍຈະໃສ່ປາແດກແລ້ວ, ແມ່ປຸ້ຍຈະຕຳຄົນໄປຄົນມາໃຫ້ມັນທົ່ວເນາະທຸກຄົນ. ຫຼັງຈາກທົ່ວແລ້ວແມ່ປຸ້ຍກໍຊິຊີມເບິ່ງເດີ. ໂອ້ ແຊບແລ້ວເນາະ, ແຊບແລ້ວ ແມ່ປຸ້ຍພໍແລ້ວເດີ, ມັນແຊບແລ້ວເນາະ. ແມ່ປຸ້ຍກໍຈະມາຕັກໃສ່ຖ້ວຍເນາະ. ນີ້ເນາະທຸກຄົນ, ໜ້າຕາແຈ່ວໜໍ່ໄມ້ສົ້ມແມ່ປຸ້ຍກໍເປັນແບບນີ້ເນາະ. ມັນບໍ່ຢາກຄືແຈ່ວໜໍ່ໄມ້ສົ້ມປານໃດເນາະທຸກຄົນ, ໜໍ່ໄມ້ສົ້ມໜ້ອຍເນາະ, ແຕ່ກໍແຊບຢູ່ເດີ, ເປັນອີກສະໄຕໜຶ່ງເນາະ ທີ່ໃສ່ພິກຫยวກລົງໄປເນາະ. ນາ ທຸກຄົນວ່າເປັນຕາແຊບບໍ່? ນີ້ເຫັນບໍ່? ແຈ່ວໜໍ່ໄມ້ສົ້ມແມ່ປຸ້ຍເນາະ. ຮູ້ສຶກວ່າເວລາກິນແຈ່ວໜໍ່ໄມ້ສົ້ມກັບປາທູນີ້ມັນເຂົ້າກັນເດີ. ຄິດຢາກຫຼາຍມື້ແລ້ວ ຫາກໍມີເວລາເຮັດກິນເນາະ. ນີ້ເນາະ ປາທູໜຶ້ງ ແລ້ວແມ່ປຸ້ຍເອົາມາປີ້ງເດີ, ປີ້ງຫອມໆ ປີ້ງໃສ່ໃບຕອງ. ອັນນີ້ເປັນໝາກແຕງຍີ່ປຸ່ນເດີ, ກອບໆ ຫວານໆ ເລີຍທຸກຄົນ. ແມ່ປຸ້ຍຈະມາກິນກັບ